ອຸກອາດກາງຫ້າງດັງໃນໄທ ເມື່ອສອງຄົນຮ້າຍໄດ້ໃຊ້ອາວຸດປືນບຸກຈີ້ຮ້ານຄຳໂລຕັສຊຽງຂອງ, ເຊິ່ງສາມາດເອົາຄຳໄປໄດ້ຈຳນວນຫ້າຖາດ ແລະ ຄາດວ່າໃນຕອນນີ້ ຄົນຮ້າຍຈຳນວນສອງຄົນໄດ້ເດີນທາງຂ້າມແມ່ນ້ຳຂອງມາຍັງຝັ່ງ ສປປ ລາວ ເຮົາແລ້ວ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຂ່າວທີ່ທາງລາຍການຢາກຈະນຳສະເໜີໃນມື້ນີ້ກໍຄື ຈະມາເວົ້າເຖິງເຫດການອຸກອາດທີ່ເກີດຂຶ້ນຢູ່ກາງຫ້າງດັງໃນໄທ ເມື່ອສອງຄົນຮ້າຍໄດ້ໃຊ້ອາວຸດປືນບຸກຈີ້ຮ້ານຄຳໂລຕັສຊຽງຂອງ, ເຊິ່ງຄົນຮ້າຍສາມາດເອົາຄຳໄປໄດ້ຈຳນວນຫ້າຖາດ ແລະ ຄາດວ່າຄົນຮ້າຍສອງຄົນນີ້ໄດ້ເດີນທາງຂ້າມແມ່ນ້ຳຂອງ ຂ້າມມາຍັງຝັ່ງ ສປປ ລາວ ເຮົາແລ້ວ. ເຊິ່ງໃນຕອນນີ້ຕຳຫຼວດຂອງໄທກໍໄດ້ເລັ່ງໄລ່ລ່າໂຕ ກວດສອບກ້ອງວົງຈອນປິດ ພົບເຫັນຜູ້ຮ້າຍສອງຄົນນີ້ນຳໃຊ້ລົດຈັກຫຼົບໜີ ກ່ອນທີ່ຈະພົບລົດຈັກຖືກຖິ້ມໄວ້ຢູ່ແຄມແມ່ນ້ຳຂອງ ແລະ ໃນຕອນນີ້ເນາະ ທາງການຂອງໄທກໍໄດ້ປະສານງານກັບເຈົ້າໜ້າທີ່ລາວຊ່ວຍຕິດຕາມ. ດຽວໄປເບິ່ງຄລິບເຫດການທີ່ເກີດຂຶ້ນນີ້ນຳກັນ.ເມື່ອເວລາ 15 ໂມງ 59 ນາທີ ຂອງວັນທີ 4 ສິງຫາ 2026 ເຈົ້າໜ້າທີ່ຕຳຫຼວດ ສພ ຊຽງຂອງ ຈັງຫວັດຊຽງລາຍ ໄດ້ຮັບແຈ້ງເຫດ ຄົນຮ້າຍໃຊ້ອາວຸດປືນບຸກຊິງຊັບຮ້ານຄຳເຍົາວະລາດກຸງເທບ ສາຂາໂລຕັສຊຽງຂອງ ຢູ່ພາຍໃນຫ້າງໂລຕັສ ແຄມທາງເລກທີ 1020 ໝູ່ 10 ຕຳບົນວຽງ ອຳເພີຊຽງຂອງ ຈັງຫວັດຊຽງລາຍ ເຊິ່ງຢູ່ຫ່າງຈາກແມ່ນ້ຳຂອງ ແລະ ກະຊາຍແດນລາວໄທພຽງປະມານ 3 ຫາ 4 ກິໂລແມັດເທົ່ານັ້ນ. ຈາກການກວດສອບເບື້ອງຕົ້ນ ພົບວ່າຄົນຮ້າຍເປັນຊາຍສອງຄົນ ແຕ່ງກາຍປົກປິດໃບໜ້າບາງສ່ວນ, ສະພາຍກະເປົາຄົນລະໃບ ແລະ ໃຊ້ອາວຸດປືນພົກຂະໜາດ 9 ມມ ຄົນລະກະບອກ. ໂດຍເມື່ອເຂົ້າໄປພາຍໃນຮ້ານເນາະ, ໜຶ່ງໃນຄົນຮ້າຍກໍໄດ້ຊັກປືນຍິງຂຶ້ນເພດານໜຶ່ງນັດ ເພື່ອຂົ່ມຂູ່ພະນັກງານ ແລະ ລູກຄ້າທີ່ຢູ່ໃນຫ້າງຮ້ານ, ເຮັດໃຫ້ທຸກຄົນຕື່ນຕົກໃຈ ແລະ ຟ້າວແລ່ນຫຼົບໜີອອກຈາກພື້ນທີ່. ຈາກນັ້ນຄົນຮ້າຍຄົນໜຶ່ງກໍໄດ້ໂດດຂ້າມຕູ້ກະຈົກ ຫຼືວ່າຕູ້ແກ້ວ ເຂົ້າໄປກວດເອົາຄຳຮູບປະພັນ ທັງສາຍຄໍ, ແຫວນ ແລະ ເຄື່ອງປະດັບຄຳຈຳນວນຫຼາຍໃສ່ກະເປົາ. ຂະນະທີ່ອີກຄົນໜຶ່ງກໍໄດ້ໃຊ້ອາວຸດປືນຄອຍຄຸມເຊີງ ຫຼືວ່າຄອຍເຝົ້າລະວັງ ແລະ ກະຂົ່ມຂູ່ພະນັກງານຮັກສາຄວາມປອດໄພ ລວມເຖິງພະນັກງານຍິງທີ່ຢູ່ພາຍໃນຮ້ານ ບໍ່ໃຫ້ຂັດຂວາງການກໍ່ເຫດ. ຄົນຮ້າຍກໍໄດ້ໃຊ້ເວລາພຽງປະມານ 1 ນາທີເນາະ ກ່ອນແລ່ນໜີອອກຈາກຮ້ານໄປທາງເກົ່າ ທ່າມກາງຄວາມໂກລາຫົນຂອງລູກຄ້າ ແລະ ກໍພະນັກງານໃນຫ້າງ. ເຊິ່ງຕຳຫຼວດກໍໄດ້ກວດພາບຈາກກ້ອງວົງຈອນປິດ ພົບເຫັນຄົນຮ້າຍທັງສອງໃຊ້ລົດຈັກ Honda Scoopy i ປ້າຍທະບຽນ 2 ກທ 1084 ຊຽງລາຍ ຫຼົບໜີໄປທາງບ້ານໂຈໂກ້ ຕຳບົນວຽງ ກ່ອນນຳລົດໄປຖິ້ມໄວ້ບໍລິເວນປ່າຫຍ້າແຄມແມ່ນ້ຳຂອງ. ໃນເບື້ອງຕົ້ນ ເຈົ້າໜ້າທີ່ຄາດວ່າຄົນຮ້າຍອາດຫຼົບໜີຂ້າມໄປຍັງຝັ່ງ ສປປ ລາວ ຈຶ່ງໄດ້ປະສານງານກັບທາງການເມືອງຫ້ວຍຊາຍ ແຂວງບໍ່ແກ້ວ ໃຫ້ຊ່ວຍຕິດຕາມໂຕ. ສ່ວນມູນຄ່າຄວາມເສຍຫາຍຈາກຄຳຮູບປະພັນທີ່ຖືກຊິງໄປນັ້ນ ຍັງຢູ່ໃນລະຫວ່າງການກວດສອບຢ່າງລະອຽດຂອງເຈົ້າໜ້າທີ່ຕຳຫຼວດ ແລະ ທາງຮ້ານຄຳ. ເຊິ່ງກໍມີໜຶ່ງໃນເພຈຂ່າວຂອງໄທທີ່ມີຊື່ວ່າ ຊຽງຂອງທີວີ ໄດ້ສະຫຼຸບໄທມລາຍຕໍ່ກັບເຫດການທີ່ເກີດຂຶ້ນຈາກຫຼັກຖານທີ່ມີດັ່ງນີ້ທ່ານຜູ້ຊົມ. ຜູ້ກໍ່ເຫດເດີນທາງມາຈາກຝັ່ງ ສປປ ລາວ ໂດຍຄົນທຳອິດເດີນທາງຂ້າມແດນເຂົ້າມາຢ່າງຖືກຕ້ອງຕາມກົດໝາຍ ຜ່ານຈຸດຜ່ານແດນຖາວອນທ່າເຮືອບັກ ອຳເພີຊຽງຂອງ ແລະ ເຮັດທຸລະກຳຜ່ານ ຕມ ຕາມຂັ້ນຕອນປົກກະຕິ. ຫຼັງຈາກນັ້ນ ຜູ້ກໍ່ເຫດຄົນທຳອິດກໍໄດ້ຕິດຕໍ່ເຊົ່າລົດຈັກຈາກຄິວລົດບໍລິເວນທ່າເຮືອບັກ ແລະ ໄດ້ຂັບຂີ່ລົດຈັກໄປຮັບຜູ້ກໍ່ເຫດອີກຄົນໜຶ່ງ ເຊິ່ງຄາດວ່າລັກລອບນັ່ງເຮືອຂ້າມຝັ່ງມາລໍຖ້າຢູ່ບໍລິເວນລານປາບຶກສີທອງ ຫຼືວ່າທ່າປາປູຍ່າງ ພ້ອມອາວຸດປືນ. ເຊິ່ງທັງສອງຄົນກໍໄດ້ຂັບຂີ່ລົດຈັກມຸ່ງໜ້າໄປຍັງຫ້າງໂລຕັສຊຽງຂອງ ເພື່ອລົງມືກໍ່ເຫດປຸ້ນຮ້ານຄຳ. ຫຼັງຈາກກໍ່ເຫດ, ທັງຄູ່ໄດ້ຂັບຂີ່ລົດຈັກກັບມາຍັງບໍລິເວນລານປາບຶກສີທອງ ຫຼືວ່າທ່າປາປູຍ່າງ ແລ້ວໄດ້ຖິ້ມລົດເຊົ່າໄວ້ຢູ່ຈຸດດັ່ງກ່າວ ກ່ອນຈະລົງເຮືອທີ່ກຽມໄວ້ເພື່ອຫຼົບໜີ. ເຊິ່ງເຈົ້າໜ້າທີ່ຝັ່ງໄທກໍໄດ້ປະສານງານກັບເຈົ້າໜ້າທີ່ ສປປ ລາວ ເບື້ອງຕົ້ນເນາະ ຍັງບໍ່ມີການລາຍງານຫຍັງເພີ່ມເຕີມ. ເຊິ່ງຖືເປັນເຫດການທີ່ອຸກອາດ ແລະ ກໍເປັນມືອາຊີບຫຼາຍທ່ານຜູ້ຊົມ, ເພາະວ່າຄົນຮ້າຍສອງຄົນນີ້ໃຊ້ເວລາກໍ່ເຫດພຽງ 1 ນາທີເທົ່ານັ້ນ. ມັນສະແດງໃຫ້ເຫັນວ່າຄົນຮ້າຍສອງຄົນນີ້ມີການວາງແຜນມາຢ່າງດີ, ເພາະວ່າຄົນຮ້າຍສອງຄົນກໍໄດ້ມີປືນສັ້ນ ແລະ ໄດ້ຍິງຂູ່ ເຮັດໃຫ້ພະນັກງານຢູ່ພາຍໃນຮ້ານແຕກຕື່ນ. ຫຼັງຈາກນັ້ນກໍໄດ້ມີການແບ່ງໜ້າທີ່ກັນເຮັດ, ຄົນໜຶ່ງກໍເຂົ້າໄປກວດເອົາຄຳ, ຄົນໜຶ່ງກໍຄອຍເຝົ້າລະວັງ ຫຼືວ່າຄຸມເຊີງເອົາໄວ້. ຫຼັງຈາກທີ່ແຟນເພຈຊຽງຂອງທີວີໄດ້ສະຫຼຸບໄທມລາຍຕໍ່ກັບເຫດການນີ້ ກໍຖືວ່າມີຈຸດທີ່ໜ້າສົນໃຈ ແລະ ກາຍເປັນປະເດັນໃຫຍ່ຄື ມີຄົນຮ້າຍໜຶ່ງຄົນໄດ້ຂ້າມມາຍັງຝັ່ງໄທໂດຍຖືກຕ້ອງຕາມກົດໝາຍ, ສ່ວນອີກໜຶ່ງຄົນແມ່ນລັກລອບຂ້າມມາທາງເຮືອ ແລ້ວກໍມານັດພົບກັນ. ນີ້ຖືວ່າເປັນການວາງແຜນຊ່ອງໂຫວ່ຂອງຊາຍແດນໂດຍເຈດຕະນາ. ແລະ ໃນສ່ວນຂອງຄວາມເສຍຫາຍໃນຕອນນີ້ກໍຍັງບໍ່ທັນສະຫຼຸບໄດ້ຊັດເຈນເທື່ອທ່ານຜູ້ຊົມ. ແຕ່ກໍມີການລາຍງານຂໍ້ມູນເບື້ອງຕົ້ນວ່າຄົນຮ້າຍສາມາດເອົາຄຳໄປໄດ້ຈຳນວນຫ້າຖາດ, ຄາດວ່າຈະຫຼາຍສິບບາດຢູ່ທ່ານຜູ້ຊົມ, ແຕ່ກໍຕ້ອງລໍຖ້າການຊີ້ແຈງຈາກທາງການອີກເທື່ອໜຶ່ງ. ແລະ ເບາະແສສຳຄັນທີ່ສັງຄົມຕ້ອງຊ່ວຍກັນຈັບຕາເບິ່ງໃນຕອນນີ້ກໍຄື ຮູບປະພັນສັນຖານ, ເຊິ່ງວ່າຄົນຮ້າຍສອງຄົນນີ້ ໜຶ່ງໃນນັ້ນສວມເສື້ອຮູດສີແດງ ເຊິ່ງເປັນຄົນຂັບລົດ ແລະ ຄົນຊ້ອນລົດສວມເສື້ອຮູດສີດຳ. ສ່ວນຍານພາຫະນະທີ່ໃຊ້ໃນການກໍ່ເຫດເປັນລົດສະກູບປີ້ໄອສີດຳ ປ້າຍທະບຽນ 2 ກທ 1084 ຊຽງລາຍ ເຊິ່ງຖືກຈອດຖິ້ມໄວ້ຢູ່ແຄມແມ່ນ້ຳຂອງ. ເບາະແສລົດເຊົ່ານີ້ອາດຈະຂາດຫາຍໄປທ່ານຜູ້ຊົມ, ເພາະວ່າມີການລາຍງານຂ່າວຈາກເພຈຂ່າວຊ່ອງແປດຂອງໄທ ໄດ້ລາຍງານວ່າເຈົ້າຂອງລົດເຊົ່ານີ້ເວົ້າວ່າບໍ່ມີເອກະສານຜູ້ມາເຊົ່າລົດຄັນນີ້ທ່ານຜູ້ຊົມ. ຖືວ່າເປັນເລື່ອງທີ່ໜ້າແປກເນາະ. ປົກກະຕິນີ້ການເຊົ່າລົດນີ້ຈະຕ້ອງໄດ້ຢືນຢັນເອກະສານປະຈຳຕົວເນາະ, ບໍ່ວ່າຈະຢູ່ໃນລາວ ຫຼື ໄທກໍຕາມ, ແຕ່ວ່າອັນນີ້ບໍ່ມີເນາະ, ກໍຕ້ອງລໍຖ້າການຢືນຢັນ ຫຼືວ່າຊີ້ແຈງຈາກຜູ້ທີ່ເປັນເຈົ້າຂອງລົດເຊົ່າອີກຕື່ມເທື່ອໜຶ່ງ. ເພາະວ່າໃນຕອນນີ້ທາງການໄທໄດ້ປະສານງານກັບທາງການລາວເປັນທີ່ຮຽບຮ້ອຍໃນການຊ່ວຍຕິດຕາມໂຕຄົນຮ້າຍສອງຄົນນີ້ ແລະ ຂ້າພະເຈົ້າກໍຢາກຝາກເຖິງຄົນທົ່ວສັງຄົມທັງລາວ ແລະ ກະໄທ, ຢາກໃຫ້ທຸກຄົນມຸ່ງເນັ້ນໄປທີ່ໂຕຜູ້ກະທຳຜິດ, ບໍ່ຄວນເອົາເລື່ອງສັນຊາດມາສ້າງຄວາມຂັດແຍ່ງ ຫຼືວ່າອະຄະຕິຕໍ່ກັບປະຊາຊົນສອງຊາດລາວໄທ. ເພາະວ່າຄົນຮ້າຍແມ່ນອາຊະຍາກອນທີ່ຈະຕ້ອງຖືກລົງໂທດຕາມລະບຽບກົດໝາຍເທົ່ານັ້ນ. ແລະ ທາງລາຍການກໍຍັງຄົງຈະເກາະຕິດເຫດການນີ້, ຖ້າມີຄວາມຄືບໜ້າແນວໃດ ທາງລາຍການຈະເກັບມາອັບເດດໃຫ້ກັບທ່ານຜູ້ຊົມໄດ້ຊາບຕື່ມ. ທຸກຄົນມີຄວາມຄິດເຫັນແນວໃດກັບຂ່າວນີ້ ກໍຢ່າລືມເນາະ ຝາກໄວ້ພາຍໃຕ້ຄອມເມັນຂອງເຮົາ ຫຼືວ່າຢາກຕຳໜິຕິຕຽນ ຢາກປະກອບສ່ວນຂໍ້ມູນ ກໍຢ່າລືມຝາກໄວ້ ແລ້ວທາງລາຍການຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມເນາະ ສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.